ໄວ້ເປັນຕົວຢືນວ່າ ຢາກໄດ້ລະບອບໃໝ່ເຂົ້າມາ ກໍລະບອບໃໝ່ລະ ພາໃຫ້ບ້ານເມືອງໝຸ່ນມິນຫີນແຫຼກຢູ່ຄູ່ມື້ນີ້ ກໍລະບອບໃໝ່ນີ້ແຫຼະຫັ້ນນະ ໃຫ້ເຂົ້າໃຈ. ການທີ່ເຮົາລົ້ມລຸກຄຸກຄານ 40 ປີນີ້ ບໍ່ຫຼ້າບໍ່ສວຍເດີພີ່ນ້ອງເດີ ມັນເປັນປະຫວັດສາດຂອງໂລກ ເຮົາຕ້ອງສູ້ ສູ້ເພື່ອຄວາມຢູ່ລອດຂອງເຮົາ ອັນລາວໃນຂອງເຮົາຫັ້ນນະ ອ້າຍເອື້ອຍນ້ອງຢູ່ທາງນອກນີ້ໄດ້ແຕ່ອະທິບາຍ ເພາະວ່າຢູ່ເວົ້າຢູ່ໃນເພິ່ນກໍຈັບກໍແມ່ນ ຫຼາຍຄົນກໍສະໝອງບໍ່ແມ່ນກິນແກບ ກິນເຂົ້າລາວນີ້ ກິນເຂົ້າໜຽວນີ້ ເຂົ້າໃຈດີວ່າມັນເປັນແນວໃດ ແຕ່ເຂົາບໍ່ມີໂອກາດຊື່ໆ. ຂໍເປັນກຳລັງໃຈໃຫ້ອ້າຍເອື້ອຍນ້ອງຢູ່ເມືອງລາວຫັ້ນນະ ພະຍາຍາມພີ່ນ້ອງ ຄວາມໂຊກຮ້າຍຂອງປະເທດລາວຂອງເຮົາຈະບໍ່ໄດ້ຢຸດຢູ່ບ່ອນເກົ່າ ມັນຈະເຄື່ອນໄຫວ ເພາະວ່າແມ່ນໃຜກໍຮັກຊາດຄູ່ຄົນ ພວກທ່ານກໍບໍ່ຢາກຢູ່ພາຍໃຕ້ເກັກແກ້ວດອກ ເສຍລູກເສຍຫຼານ ເສຍພີ່ເສຍນ້ອງ ເສຍເບິດທຸກຢ່າງ ເສຍຮອດເຊື້ອຊາດລາວ ມັນກໍຕ້ອງບຶກບືນເອົາກັນແລະກັນ ບໍ່ໃຫ້ເຮົາສ້າງຄວາມສົ້ມຄວາມເຄັມໃຫ້ກັນ ແມ່ນໃຊ້ໄດ້. ຜູ້ໃດຍັງຂັດຂືນ ຜູ້ໃດຍັງຂັດຂືນ ຍັງໄປນຳສັດຕູຫັ້ນ ພວກນັ້ນເຮົາຊິພິຈາລະນານຳຫຼັງ ປະຊາຊົນຕ້ອງພິຈາລະນານຳຫຼັງພວກນັ້ນ. ສະນັ້ນແຫຼະ ມີແຕ່ວ່າຝາກຄວາມວ່າເພິ່ນຢ່າຊິເອົາໂຕດີໂຕເດັ່ນໃນການຂາຍຊາດເຖາະ ໃຫ້ເພິ່ນລະວັງໄວ້ພວກນັ້ນເນາະ. ກໍຢາກໄປຂໍ້ໃໝ່ ຂໍ້ໃໝ່ນີ້ເຮົາຊິອັບເດດເລື່ອງນາງໝວຍໜ້ອຍໜຶ່ງ. ຫຼາຍຄົນວ່າ ໂອ້ຍ ເວົ້າແຕ່ເລື່ອງນາງໝວຍ ນາງໝວຍຊິຢູ່ຍາກລະ ບໍ່ແມ່ນ. ອັບເດດວ່າຄວາມໂຫດຮ້າຍຂອງລະບອບນີ້ນີ້ນາ ເຂົາບໍ່ໃຫ້ຄົນປາກນີ້ໜ້ອຍໜຶ່ງດອກ. ຄືນັກວິຊາການທີ່ລົງຄວາມເຫັນເນາະ ເພິ່ນປະຊຸມກັນວ່າ ເປັນຫຍັງນາງໝວຍຈຶ່ງຖືກຈັບ ຈັ່ງຊັ້ນ. ເຂົາມາລົງຄວາມເຫັນ ຄວາມໂຫດຮ້າຍຂອງນາງໝວຍທີ່ອ້າປາກຢູ່ໃນໄລຫັ້ນນະ ສົດຫັ້ນນະ ມັນບໍ່ມີ ເພາະຊິຈັບກັນ. ນັກກົດໝາຍເຂົາລົງຄວາມເຫັນໄດ້ນີ້ ແລະ ມັນເປັນຍ້ອນຫຍັງ ຈັ່ງມາຈັບລາວ? ກໍຢາກໃຫ້ທ່ານເຕັກນິກສຽງເອົາອອກເນາະ ຄລິບໂຕນັ້ນ. ນັກວິຊາການເວົ້າໜ້ອຍໜຶ່ງລະ ສາມຄົນເຮົາຊິມາລົງບົດສົນທະນາເຊີ. ນັກວິຊາການກ່າວວ່າ ນາງໝວຍຕຳໜິຕິຕຽນເຈົ້າໜ້າທີ່ທາງການ ທີ່ໃຫ້ການຊ່ວຍເຫຼືອປະຊາຊົນຖືກນ້ຳຖ້ວມຊັກຊ້ານັ້ນ ເປັນຄວາມຈິງແທ້, ແຕ່ເຈົ້າໜ້າທີ່ຜູ້ຖືກຕຳໜິຍອມຮັບຄວາມຈິງບໍ່ໄດ້. ອຸ່ນແກ້ວ ມີບົດສຳພາດມາສະເໜີທ່ານໃນລຳດັບຕໍ່ໄປ. ຫຼັງຈາກນາງ ຮວຍເຮືອງ ໄຊຍະບູລີ ຫຼື ນາງໝວຍ ຖືກເຈົ້າໜ້າທີ່ຕຳຫຼວດຈັບໃນວັນທີ 12 ກັນຍາ ໃນຂໍ້ຫາໂຄສະນາຕ້ານ ສປປ ລາວ, ອີງຕາມໜັງສືລາຍງານຂອງເຈົ້າໜ້າທີ່ຕຳຫຼວດ ພະແນກສືບສວນສອບສວນແຂວງຈຳປາສັກ. ການຈັບນາງໝວຍກໍເປັນທີ່ໜ້າສົນໃຈຂອງຄົນໃນສັງຄົມ, ໃນນັ້ນກໍມີທັງຜູ້ເຫັນດີ ແລະ ຜູ້ທີ່ບໍ່ເຫັນດີ. ໃນສາຍຕາຂອງນັກວິຊາການແລ້ວ, ການເວົ້າຂອງນາງໝວຍນັ້ນແມ່ນຖືກຕ້ອງຕາມຄວາມຈິງ, ແຕ່ເຈົ້າໜ້າທີ່ຮັບບໍ່ໄດ້ ແລະ ການຈັບຕົວນາງໝວຍນັ້ນ ຍິ່ງເຮັດໃຫ້ສາກົນເລີ່ມມີການກວດສອບລາວຫຼາຍຂຶ້ນໃນເລື່ອງບັນຫາສິດທິມະນຸດ. ໃຫ້ທ່ານໄປຟັງລາຍລະອຽດການສຳພາດເບິ່ງ. ເຮົາເຫັນວ່າຈັ່ງໃດນີ້ ໂຕປະເດັນເລື່ອງນາງໝວຍນີ້ ໃນການຈັບຕົວລາວລະ ໄດ້ມີການໃສ່ຂໍ້ຫາວ່າໃສ່ຮ້າຍປ້າຍສີຕໍ່ຕ້ານ ສປປ ລາວ, ມີການພົວພັນກັບບຸກຄົນພາຍນອກໂຕນີ້. ໂຕນີ້ນີ້ເນາະ ຖ້າວ່າຊິເວົ້າແນວໜຶ່ງກໍແມ່ນວ່າເຮົາ ສ່ວນຫຼາຍເນາະ ລະແມ່ນວ່າໄດ້ເບິ່ງຄລິບທີ່ລາວອອກມາເວົ້າເລື່ອງອັນນັ້ນນະ ວັນທີ 5 ຫັ້ນ ວັນທີ 5 ເດືອນ 9 ຜ່ານມາຫັ້ນ ຊ່ວງນ້ຳຖ້ວມໃໝ່ໆຫັ້ນ. ແຕ່ວ່າຄວາມຈິງລາວເວົ້າຖືກບໍ່? ລາວກໍເວົ້າຖືກເນາະ ເພາະວ່າຊ່ວງເກີດບັນຫາໃໝ່ໆຫັ້ນ ເຂົາເຈົ້າກໍບໍ່ໄດ້ກຽມພ້ອມ ແລະກໍບໍ່ທັນໄດ້ຊ່ອຍເຫຼືອປະຊາຊົນໄດ້ຢ່າງເຕັມທີ່ເນາະ. ລາວກໍວ່າປະຊາຊົນກໍມີແຕ່ອັນນັ້ນ ໄດ້ຊ່ອຍເຫຼືອຕົນເອງຕາມມີຕາມເກີດ ຕາມຍະຖາກຳຫັ້ນນະ. ສິ່ງທີ່ລາວເວົ້າກໍມີເຫດຜົນ ແລ້ວກໍຖືກຕ້ອງຕາມນັ້ນເນາະ. ຖືກຕ້ອງຕາມນັ້ນ ແລ້ວກໍເປັນຈິງຕາມນັ້ນ ພຽງແຕ່ວ່າຄວາມຈິງທີ່ວ່ານີ້ແຫຼະ ຄົນອີກກຸ່ມໜຶ່ງ ໂດຍສະເພາະທາງຝ່າຍຂອງເຈົ້າໜ້າທີ່ຫັ້ນ ຍອມຮັບບໍ່ໄດ້ ຫຼືວ່າບໍ່ຍອມຮັບນີ້ເນາະ. ຄວາມຈິງມັນກໍບໍ່ແມ່ນເປັນການຕຳໜິ ຫຼືວ່າຮ້າຍປ້າຍສີດອກ ມັນເວົ້າເລື່ອງວ່າຄວາມ ເຈົ້າ ເນາະ ມັນເວົ້າເລື່ອງຄວາມບົກຜ່ອງໃນການບໍລິການລັດ ຫຼືວ່າບໍລິການປະຊາຊົນຂອງພາກລັດຊື່ໆ. ຖ້າເຮົາຟັງທຳມະດາກໍຖືວ່າບໍ່ໄດ້ເປັນເລື່ອງໃສ່ຮ້າຍປ້າຍສີແຕ່ປະການໃດ. ເນາະ. ແຕ່ວ່າບໍ່ຮູ້ເຈົ້າໜ້າທີ່ເພິ່ນດຶງເອົາປະເດັນໃດມາໃສ່ ຫຼືວ່າມາຍື່ນຂໍ້ຫາໃຫ້ລາວ. ບໍ່ໄດ້ເປັນການໃສ່ຮ້າຍປ້າຍສີ ແຕ່ວ່າເປັນການຕຳໜິຊື່ໆ ແຕ່ວ່າການຕຳໜິນັ້ນມັນແມ່ນຄວາມຈິງບໍ່? ໃນຂະນະທີ່ລາວເວົ້າກໍຖືວ່າເປັນຄວາມຈິງເນາະ. ເຂົາລົງໄປຊ່ວຍເຫຼືອບໍ່ທັນ ແລະກໍບໍ່ໄດ້ມີກົນໄກໃນການກຽມຄວາມພ້ອມທີ່ຈະໄປຊ່ອຍເຫຼືອເຂົາເຈົ້າຫັ້ນນະ. ເຈົ້າ ແຕ່ໃນທີ່ນີ້ນີ້ ເຈົ້າໜ້າທີ່ເພິ່ນຮັບບໍ່ໄດ້ບໍ ຈັ່ງຄ່ອຍໄປດຳເນີນການແບບນີ້ ຫຼືວ່າ ອັນນີ້ສັນນິຖານວ່າເຈົ້າໜ້າທີ່ຄົງຈະຮັບບໍ່ໄດ້ກັບສິ່ງທີ່ລາວເວົ້າເນາະ ຫຼືສິ່ງທີ່ລາວຕຳໜິເນາະ ກໍຈຶ່ງພະຍາຍາມທີ່ຈະຕັ້ງຂໍ້ຫາລາວໃນຮູບແບບທີ່ຮຸນແຮງຫັ້ນນະ ວ່າເປັນໄພຕໍ່ຊາດ ໄພຕໍ່ຄວາມໝັ້ນຄົງ ຫຼືວ່າໃສ່ຮ້າຍປ້າຍສີ ສຽດສີປະເທດຊາດ ເຊິ່ງມັນບໍ່ຖືກ. ລາວບໍ່ໄດ້ໄປໃສ່ຮ້າຍປ້າຍສີປະເທດຊາດ ຫຼືວ່າລັດຖະບານ ແຕ່ລາວເວົ້າເຖິງສ່ວນໂຕບຸກຄົນ ຫຼືວ່າໜ່ວຍງານທີ່ຮັບຜິດຊອບເລື່ອງວຽກໄພພິບັດເນາະ. ຄວາມຈິງຖ້າຟັງຄັກໆ ບໍ່ໄດ້ຕຳໜິປະເທດຊາດ ຫຼືວ່າບໍ່ໄດ້ຕຳໜິພັກລັດອີ່ຫຍັງ ຄືທີ່ເພິ່ນອອກມາຕັ້ງຂໍ້ກ່າວຫາລາວດອກ. ລາວເວົ້າກະໂຕບຸກຄົນ ແຕ່ວ່າກະໂຕບຸກຄົນອາດຈະດຶງເອົາບັນຫານີ້ເປັນບັນຫາຂອງລັດ ໃຫ້ມັນເຮັດໃຫ້ຂໍ້ກ່າວຫານີ້ມັນໃຫຍ່ໂຕ. ການກ່າວຫາອັນນັ້ນມັນກໍກວ້າງເກີນໄປ ແລະ ມັນກໍຍັງເປັນບັນຫາເຮັດໃຫ້ສາກົນນີ້ມີຂໍ້ກ່າວຫາ ຫຼືວ່າຕັ້ງຄຳຖາມຫາ ສປປ ລາວ ນີ້ຫຼາຍຂຶ້ນ ກ່ຽວກັບບັນຫານີ້ ບັນຫາເລື່ອງສິດທິມະນຸດ. ມັນຈະເຮັດໃຫ້ທາງສາກົນນີ້ຕັ້ງຂໍ້ກ່າວຫາຕໍ່ ສປປ ລາວ ຫຼາຍຂຶ້ນໃນເລື່ອງການສະແດງຄວາມຄິດຄວາມເຫັນ ໃນເສລີພາບໃນການສະແດງຄວາມຄິດເຫັນຫັ້ນນະ. ເຈົ້າ. ມັນຈະເຮັດໃຫ້ຜົນກະທົບຕໍ່ ສປປ ລາວ ຫຼຸດລົງໃນເລື່ອງເສລີພາບ. ອັນນັ້ນເປັນຄຳເຫັນຂອງນັກວິຊາການລາວທ່ານໜຶ່ງ ແລະ ປະຊາຊົນອີກທ່ານໜຶ່ງກໍໃຫ້ຄຳເຫັນວ່າ ນາງໝວຍເວົ້າແນວນັ້ນບໍ່ແມ່ນການຕ້ານ ສປປ ລາວ ແຕ່ວ່າເວົ້າໄປໃນຖານະຜູ້ທີ່ຖືກຜົນກະທົບ ແລະ ເຈົ້າໜ້າທີ່ຄວນເອີ້ນລາວມາຕັກເຕືອນກໍພໍແລ້ວ. ເຂົາບໍ່ເຄີຍຖືກອຸທົກກະໄພໜັກໜ່ວງທີ່ເຂົາກໍຈະເວົ້າໄປເນາະ ມີແຕ່ວ່າເຮົາຜູ້ເຈົ້າໜ້າທີ່ທ້ອງຖິ່ນກໍເອີ້ນເຂົາໄປເຕືອນວ່າ ໂອ້ ລູກຫຼານນ້ອງນຸ່ງເວົ້າແນວນີ້ ມັນບໍ່ຖືກ ບໍ່ຖືກບ່ອນໃດ ບໍ່ແມ່ນວ່າເຮົາຜູ້ດຽວ ມັນຫຼາຍຄອບຄົວເປັນ ສົມມຸດວ່າຫັ້ນນະ. ເຈົ້າ ເຈົ້າ ຄືນາງນັ້ນວ່າຊິເອົາເຮືອບິນໄປຢ່ອນເອົາເນາະ ຜູ້ທີ່ຕິດຕາມຫຼັງຄານັ້ນ ກໍຢາກໃຫ້ນາງອັນນັ້ນຮູ້ວ່າ ການຊິຝຶກນັກບິນຄົນຄົນໜຶ່ງນີ້ ມັນບໍ່ແມ່ນວ່າ ບໍ່ແມ່ນຂໍອະນຸຍາດເນາະ ບໍ່ແມ່ນຄືເຮົາຂີ່ມ້າເດ້ ຂີ່ມ້າຂີ່ງົວມັນຂີ່ງ່າຍແມ່ນບໍ່ລະ? ຝຶກນັກບິນຄົນຄົນໜຶ່ງນີ້ ໂອ້ ຂີ້ລ້າຍສຸດກໍ 3 ປີພຸ້ນເດ້ ອັນຍາວຕົວຊິໄດ້ໄດ໋ຄົນໜຶ່ງໄດ໋ ວ່າຊັ້ນຊະ. ເຈົ້າ ເຈົ້າ ສະນັ້ນແຫຼະ ເຮົາຈຶ່ງບອກວ່າ ຄັນວ່າ ຄັນເປັນໄປໄດ້ກໍໃຫ້ຕັກເຕືອນເອົາ ບໍ່ຖືກ ຄັນວ່າຈັບ ຈັບ ເນາະ. ແຕ່ວ່າຢູ່ໃນບົດລາຍງານຂອງພະແນກສືບສວນສອບສວນແຂວງຈຳປາສັກຫັ້ນ ເພິ່ນກໍວ່າໃນຂໍ້ຫາໂຄສະນາຕ້ານ ສປປ ລາວ ພຸ້ນເດ້. ໂຕນີ້ມັນເປັນ ຟັງແລ້ວມັນບໍ່ເປັນຂໍ້ຫາແຮງເກີນໄປບໍ ໂດຍທີ່ປະຊາຊົນທຳມະດາຈະສາມາດຮັບໄດ້ຫັ້ນນະ? ຄວາມຈິງຫັ້ນນະ ເພາະວ່າຂ້າພະເຈົ້າເອງກໍໄດ້ເບິ່ງເນາະ ຢູ່ເພຈຂອງຜູ້ກ່ຽວຫັ້ນນະ ເພຈຂອງຜູ້ກ່ຽວວິພາກວິຈານຫັ້ນນະ ມັນກໍບໍ່ຖືຄຳວ່າຕ້ານເນາະ ກໍຄືເຮົາເວົ້າແຫຼະ ເພາະວ່າເຂົາກໍເວົ້າຕາມພາສາເຂົາທີ່ເຂົາໄດ້ຮັບຜົນກະທົບ. ຖ້າເຮົາຜູ້ເປັນເຈົ້າໜ້າທີ່ທ້ອງຖິ່ນກໍໜ້າຈະວິເຄາະໄຕ່ຕອງດີໆ ວ່າຄົນຄົນນີ້ນະ ເຂົາຮຽນຮອດຂັ້ນໃດ ແມ່ນບໍ່ລະ? ເຂົາໄດ້ສຶກສາອົບຮົມ ເຄີຍສຶກສາອົບຮົມທາງດ້ານການເມືອງບໍ່ ຫຼືເຂົາເວົ້າຕາມຊາວໄຮ່ຊາວນາ. ອັນນີ້ຂໍອະໄພ ບໍ່ແມ່ນດູຖູກຊາວໄຮ່ຊາວນາເນາະ ແຕ່ວ່າຄຳເວົ້າຂອງນາງນັ້ນ ຂ້າພະເຈົ້າວ່າເນາະ ສະນັ້ນແຫຼະ ເຈົ້າໜ້າທີ່ທີ່ເອີ້ນເຂົາ ຄືເປັນເຈົ້າໜ້າທີ່ທ່ານໜຶ່ງນີ້ ຢ່າງໜ້ອຍກໍຈົບອຸດົມ ມ.6 ເນາະ ໃນສະໄໝນັ້ນນະ ສະໄໝເຮົາເປັນນັກຮຽນບໍ່ລະ ອຸ້ຍ ມ.7 ຄືດຽວນີ້ເດ້. ເຈົ້າ. ຕົວຊິເປັນຕຳຫຼວດຄົນໜຶ່ງ ຕົວຊິເປັນທະຫານຄົນໜຶ່ງ ຍົກເວັ້ນແຕ່ກໍລະນີກອງຫຼອນ ກອງຫຼອນອ່ານຊື່ອອກກໍເປັນໂລດຊັ້ນດອກ. ເຈົ້າ. ຖືວ່າຕ້ານ ຫຼືວ່າຕ້ານນັ້ນ ຫຼືວ່ານັ້ນໂຄສະນາບິດເບືອນນີ້ ເຮົາວ່າບໍ່ແມ່ນ. ຖານະເຮົາກໍເປັນຄົນລາວຄົນໜຶ່ງເນາະ ເຮົາວ່າບໍ່ແມ່ນ. ຂໍໃຫ້ເຈົ້າໜ້າທີ່ຫັ້ນໄຕ່ຕອງດີໆ ຜູ້ກ່ຽວເວົ້າກໍຢູ່ໃນເພຈ ກໍຍັງມີຢູ່ເນາະ ມັນຍັງຄາຢູ່ເນາະ ຢູ່ໃນເພຈຫັ້ນນະ. ເຈົ້າ. ກໍເອົາມາເປີດໃຫ້ກັນຟັງແຫຼະ ວ່າຜູ້ກ່ຽວໄດ້ເອີ່ຍເຖິງຊື່ໃຜແດ່ຊັ້ນດອກ ແມ່ນບໍ່ລະ? ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ຂັ້ນສູງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ອອກມາຮຽກຮ້ອງໃຫ້ສັງຄົມມີສະຕິໃນການບໍລິໂພກຂໍ້ມູນຂ່າວສານຜ່ານສື່ສັງຄົມອອນລາຍ. ຕາມການລາຍງານຂອງໜັງສືພິມວຽງຈັນທາຍ ໃນວັນທີ 24 ກັນຍາ, ທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ກ່າວຕໍ່ສື່ມວນຊົນລາວຕອນໜຶ່ງວ່າ ບໍ່ແມ່ນມີໂທລະສັບຕໍ່ໃສ່ອິນເຕີເນັດ ເຂົ້າແອັບແລ້ວກໍສາມາດຕຳໜິວິຈານໄດ້ເລີຍ, ຕ້ອງຄຳນຶງເຖິງລະບຽບກົດໝາຍບ້ານເມືອງ, ຈິດໃຈຂອງປະຊາຊົນລາວ, ໂດຍສະເພາະບັນດາການນຳພັກລັດທີ່ກຳລັງເຮັດວຽກຢ່າງສຸດຄວາມສາມາດໃນການກອບກູ້ເອົາຊີວິດ, ຊັບສິນ ແລະ ຊ່ວຍເຫຼືອຟື້ນຟູຊີວິດການເປັນຢູ່ຂອງປະຊາຊົນທຸກໆບ່ອນ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມໃນຄັ້ງນີ້. ອັນນັ້ນເປັນຄຳເຫັນຂອງທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ເຈົ້າ ເຮົາກໍຊິເຫັນເນາະ ຄຳເຫັນຂອງຄົນຢູ່ເມືອງລາວ ຢູ່ໃສກໍອັນນັ້ນ ເພິ່ນກໍໄປເອົາອັນນ່າ ບົດວິຈານຂອງປະຊາຊົນທົ່ວໄປມາລົງອອກຂ່າວເນາະ. ອັນນີ້ກະອັນນ່າ ເຮົາກໍໜ້າເຫັນໃຈນາງໝວຍ ອັນທີ່ວ່າເປັນຜູ້ເຄາະຮ້າຍ ທີ່ວ່າເປັນໜູລອງຢາໃຫ້ລະບອບນີ້ເນາະ. ອັນນ່າ ຄັນຊິເວົ້າເລື່ອງການເຮັດກົດໝາຍນີ້ນະ ການນັບຖືກົດໝາຍ ເອົາອອກມາປະຕິບັດນີ້ນະ ຄັນຊິປະຕິບັດກັບນາງໝວຍນະ ພວກເພິ່ນເປັນຫຍັງບໍ່ປະຕິບັດກັບເພິ່ນເອງຫັ້ນນະ? ເອົາກົດໝາຍສໍ້ລາດບັງຫຼວງຫັ້ນນະ ບອກວ່າໜ້າເພິ່ນຫັ້ນນະ ໜ້າພວກພັກລັດບໍ່ມີຈັກໜ້າເລີຍຢູ່ໃນປະເທດລາວ ເຂົາຊິຈັບເຂົ້າຄຸກ. ຄັນມັນຜິດຫັ້ນນະ ຕ້ອງໄປໝົດທຸກຄົນ. ອັນນັ້ນນະ ຂ້າພະເຈົ້າຈັ່ງວ່າໜ້າເຫັນໃຈນາງໝວຍ ຢາກເອົາມາໃຊ້ກໍເອົາມາໃຊ້ ບໍ່ຢາກເອົາມາໃຊ້ກໍຄືເພິ່ນຫັ້ນນະ ລອຍນວນ ລອຍນວນເທິງພັກລັດ ກິນບ້ານກິນເມືອງຈົນໂກນເບິດທີບ. ເຮົາບໍ່ເວົ້າເລື່ອງອື່ນ ມັນຫຼາຍໂພດ. ທ່ານທອງລຸນກໍເວົ້າຄືກັນ ຊິປາບປາມ ປາກເພິ່ນຫັ້ນນະ ຜູ້ໃດເພິ່ນກໍວ່າເພິ່ນຊິປາບ ແຕ່ເພິ່ນບໍ່ປາບ ກົດໝາຍເພິ່ນບໍ່ເອົາມາໃຊ້ກັບເພິ່ນເອງ. ອັນນັ້ນແຫຼະ ເຮົາຈັ່ງວ່າໃຫ້ເພິ່ນເຫັນໃຈປະຊາຊົນແດ່ ເພິ່ນຢ່າຊິເອົາດີແຕ່ເພິ່ນຫຼາຍ. ຄວາມບໍ່ຍຸຕິທຳນີ້ນະ ພວກເຈົ້າບໍລິຫານປະເທດໄປບໍ່ລອດດອກ. ເຈົ້າຢາກໃຊ້ຈັ່ງໃດເຈົ້າກໍໃຊ້ ບໍ່ຢາກໃຊ້ກໍບໍ່ໃຊ້. ອັນຄວາມຜິດຂອງນາງໝວຍນີ້ນະ ຂ້າພະເຈົ້າ ຄອບຄົວຂ້າພະເຈົ້ານີ້ຖືກນະ ແມ່ຂອງຂ້າພະເຈົ້າ ບໍ່ຢາກໃຫ້ເພິ່ນມາຕັ້ງປະຊາສຶກສາຢູ່ເຮືອນ. ເພິ່ນກໍວ່າແມ່ຂ້າພະເຈົ້າຕ້ານການປະຕິວັດແບບດຽວກັນ. ອ້າວ ແມ່ນໃຜຊິມາມ້ຽນຂີ້ມ້ຽນຍ່ຽວ ຂີ້ຍຸກຂີ້ເຫຍື້ອ ຫອບລູກຫອບຫຼານມາຮຽນຢູ່ເຮືອນຂ້າພະເຈົ້ານີ້ ບໍ່ຮອດເດືອນ ລາວກໍເມື່ອຍ ແຕ່ວ່າລາວເຖົ້າລະ ລາວປາກບໍ່ໄດ້ບໍວ່າເຮືອນຫັ້ນບໍ່ຢາກຮັບແລ້ວ. ທ່ານພໍ່ບ້ານຕາແສງ ທ່ານອານາໄປຄຸ້ມຄອງ ຜູ້ຂ້າຜູ້ດຽວ ລູກເຕົ້າກໍໄປຮ່ຳໄປຮຽນ ຜູ້ເອົາລູກເອົາຜົວກໍຢູ່ວຽງພຸ້ນໝົດ. ຂ້າພະເຈົ້າຊິມາມ້ຽນຂີ້ມ້ຽນຍ່ຽວໃຫ້ພວກນີ້ຈັ່ງໃດ? ຂ້າພະເຈົ້າກໍເມື່ອຍລະວ່າ ເອົາ ເວົ້າບໍ່ໄດ້ບໍອັນນັ້ນ? ກໍຄືນາງໝວຍຄືກັນ ບໍ່ມີການຕຽມພ້ອມ ພະເປັ່ງນ້ຳອອກມາ ກໍເວົ້າບໍ່ໄດ້ບໍ ພວກຂ້ອຍຊິຕາຍລົງນ້ຳ ປະຊາຊົນຊິຕາຍລົງນ້ຳຫັ້ນນະ. ຄັນຊິເວົ້າເລື່ອງຄວາມສົ້ມຄວາມເຂັ້ມເນາະ ກໍໃຫ້ເພິ່ນຄິດແດ່ ການຄິດການອ່ານຂອງເພິ່ນນະ ໃຫ້ເພິ່ນທັນສະໄໝແດ່ ເພິ່ນຢ່າຊິເອົາຄວາມປຸຖຸຊົນໝົນປ່າຫັ້ນ ຄືກັນກັບເພິ່ນຢູ່ປ່າມາຫຼາຍ ອັນເພິ່ນຢູ່ປ່າກໍແລ້ວວ່າເພິ່ນຖິ້ມລະນິໄສຂອງເພິ່ນ ເພິ່ນກໍຍັງບໍ່ຖິ້ມບໍ ເພິ່ນຍັງເອົາມາໃຊ້ໃນສະໄໝ 44 ປີ 45 ປີມານີ້ບໍ ປຽບເໝືອນເພິ່ນຍັງບໍ່ໃຊ້ອັນນ່າ ເພິ່ນມາສະຫະປະຊາຊາດ ທອງຫຼອກທອງລຸນບໍ ເພິ່ນຍັງບໍ່ຂີ່ເມກເພິ່ນມາ ເຮັດຄືກາລະເກດນີ້ ເປັນຫຍັງຈັ່ງຂີ່ຍົນ? ກໍຍ້ອນມັນທັນສະໄໝ ແຕ່ວ່າໃຫ້ມັນທັນສະໄໝຂຶ້ນ ເມື່ອເກີບຕີນລົດໃສ່ເຂົ້າມາຕັ້ງແຕ່ອັນນ່າ ຖ້ຳວຽງໄຊພຸ້ນ ຕັ້ງແຕ່ປ່າ ເພິ່ນຍັງຮູ້ຈັກຊິດຖິ້ມ ເປັນຫຍັງເພິ່ນຍັງບໍ່ໃສ່ເກີບຕີນລົດຂຶ້ນມິດສະດີຫັ້ນ ຂຶ້ນລົດຫັ້ນນະ ໃສ່ເກີບຕີນລົດມາສະຫະປະຊາຊາດແມ ຜູ້ຂ້າຊິວ່າເພິ່ນບໍ່ຖິ້ມ ຖິ້ມໝົດ ບືນໃສ່ເກີບແພງໆພຸ້ນ ສໍ້ລາດບັງຫຼວງມາກໍມາເອົາແຕ່ອັນດີໆໃສ່ ກໍຍັງຈັກຊິດຖິ້ມຫັ້ນເດ້ ແນວມັນບໍ່ທັນສະໄໝ ຄືເຂົາເວົ້າ ກໍຄືວ່າລູກວ່າຫຼານໃນບ້ານໃນເຮືອນນີ້ແຫຼະ ຄັນມັນລື່ນຄວາມອີ່ສັງໜ້ອຍໜຶ່ງ ປາກບໍ່ເຂົ້າຫູເຂົ້າຫາງ ກໍເອົາມາວ່າກ່າວຕັກເຕືອນແລ້ວກໍແລ້ວນະ ຄັນບໍ່ຢາກໃຫ້ມັນຟົດສະນັ້ນຫັ້ນນະ. ບາດແລ້ວລະມາຫາເລື່ອງວ່າລາວນອກນີ້ຈ້າງເງິນຈ້າງຄຳອັນນັ້ນອັນນີ້ ເອົາເຂົ້າໄປແລ້ວ ກໍຄືແມ່ຂ້າພະເຈົ້ານະ ຕ້ານການປະຕິວັດ ບໍ່ຢາກມ້ຽນຂີ້ມ້ຽນຍ່ຽວຄົນວ່າຕ້ານການປະຕິວັດວ່າເດ້. ອັນນັ້ນເນາະ ຂ້າພະເຈົ້າກໍເວົ້າຫຼາຍເທື່ອ ຢາກໃຫ້ຍານາງສອງຄົນນີ້ສະຫຼຸບຊະ ເຮົາຊິໄປຂໍໄມເຊີ. ໂອ້ຍ ຂໍໂທດເດີ ເພາະວ່າຄັນຊິເວົ້າມັນກໍເປັນຕາຢາກຫົວ ຄືຕະຫຼົກນີ້ເນາະ ຄັນອັນເພິ່ນເວົ້າກັນວ່າກັນຈັ່ງຊີ້ແຫຼະ. ໂອ້ຍ ຄັນຄືວ່າເດ້ເນາະ ເປັນໝູນີ້ເປັນ ບໍ່ໄດ້ກິນຫ້ຳນີ້ ວ່າກິນຫ້ຳຄືໝູກໍຊິດຸດໄດ໋ ຄັນເປັນແນວນີ້ ມັນອົດບໍ່ໄຫວຊີ້ແຫຼະ. ລາວຖ້າວ່າເວົ້າຄວາມຈິງເຂົ້າ ວ່າອັນຕິຕຽນເພິ່ນ ກະຖືກຈັ່ງໃດ ເພິ່ນບໍ່ມັກຄວາມຈິງເດ້ພວກນີ້ນະ ມັກຄວາມຂີ້ຕົວະ. ກະຮູ້ຢູ່ແລ້ວເບິດປະເທດວ່າເພິ່ນ ກະຍ້ອນເພິ່ນຕົວະ ເພິ່ນຈັ່ງໄດ້ເຂົ້າປະເທດລາວນີ້ ຈັ່ງໄດ້ເຂົ້າມາປົກຄອງຄືຊຸມື້ນີ້. ເຂົ້າມາເຫັນບໍ່ ຖືເກີບຕີນລົດເນາະ ຊິຂຶ້ນລົດລະເພິ່ນລືມປົດໄວ້ ປົດໄວ້ ເພິ່ນຂຶ້ນລົດເດ້ເອື້ອຍ. ບັດໂຊເຟີວ່າລົດວ່າ ອ້າວ ເກີບເຈົ້າຄືບໍ່ເອົາລົງໄປຄືນ? ອັນນັ້ນແຫຼະມາຈາກກຳພືດຂອງເພິ່ນ. ບາດດຽວນີ້ເດ ເປັນຄົນລືມຕົວ ເປັນງົວລືມຕີນ ລູກຫຼານເກີດໃໝ່ໃຫຍ່ລຸ້ນ ຄວາມຈະເລີນ ຄວາມເຂົາເຈົ້າຮ່ຳ ເຂົາເຈົ້າຮຽນ ເຂົາເຈົ້າຮູ້ ຍ້ອນຫຍັງ? ຄວາມຖືກບີບບັງຄັບເດ້ ສະພາບການບີບບັງຄັບ. ກະໃນເມື່ອວ່າລູກຫຼານເວົ້າຈັ່ງຊີ້ແຫຼະ ເຫັນອັນທາດແທ້ຕົວຈິງ ຄືເອື້ອຍເວົ້າແລ້ວ ຫ້ວຍ ນ້ຳຖ້ວມຊິຕາຍເດ້ ນ້ຳຖ້ວມຮູຫຼັງ ຍັງຊິບໍ່ໃຫ້ອັນເວົ້ານີ້ກະ ມັນກະພິລຶກແລ້ວໃດ໋ ຄັນເວົ້າແນວນີ້ແມ່ນບໍ່ລະ? ລະບໍ່ໃຫ້ເວົ້າ ບໍ່ໃຫ້ວ່າຫຍັງ ຄັນຈັບແລ້ວກະຍັດຍອກ. ສະນັ້ນລະວຽງບອກວ່າ ເວົ້າກັບພວກນີ້ ລະບອບຄອມມິວນິດ ຢ່າໃຫ້ເຂົາເຈົ້າຈັບແຂນ ຄັນຈັບແຂນຈັບມືເຈົ້າລະ ເອົາຄວາມຜິດນີ້ຍັດຍອດໃສ່ປາກເຈົ້າ ໂຕນັ້ນແລະໂຕນີ້ ບໍ່ມີຄວາມວ່າຍຸຍານ ບໍ່ມີຄວາມວ່າອະນຸໂລມ. ເຫັນບໍ່? ຄັນເພິ່ນເວົ້າວ່າເອົາໄປສ່ອງແສງ ຖ້າໂຕໃດຜິດ ກະໃຫ້ອັນທີ່ວ່າປະຕິຍານໂຕວ່າຜິດ. ອັນນີ້ບໍ່ໃຫ້ແກ້ໂຕເລີຍ. ເວລາໄປເອົາເຈົ້າແລ້ວກະຍັດຍອດເຂົາເລີຍວ່າຜູ້ນັ້ນໃຫ້ເງິນ ຜູ້ນີ້ໃຫ້ທອງ ຜູ້ນັ້ນໃຫ້ເວົ້າ ຜູ້ນີ້ໃຫ້ວ່າ. ແຕ່ນາງ ຄັນວ່າແນ່ຈິງຫັ້ນ ໃຫ້ນາງໝວຍລາວອອກມາເວົ້າແດ່. ອັນນີ້ບໍ່ໃຫ້ຄົນຊິໄປຢ້ຽມກະຍັງບໍ່ໃຫ້ຢ້ຽມ ບໍ່ໃຫ້ມີຮັບປະກັນຫຍັງເລີຍ. ອັນນີ້ນີ້ເພິ່ນວ່າມັດສອກແລ້ວຕີ. ຄັນນັກມວຍນີ້ ສູ່ຄົນຊິເປັນນັກມວຍນີ້ ຂຶ້ນນີ້ຕ້ອງຊົກແມ່ນບໍ່? ອັນນີ້ມັດມືນັກມວຍໄວ້ເດີ ກັບເພິ່ນໂລດຊົກຢູ່ຜູ້ດຽວ ມັນກະຕາຍຕິ ຜູ້ມືຄູ່ນີ້. ອັນນັ້ນແຫຼະເພິ່ນວ່າໃຫ້ເຫັນນຳກັນ ແລະຄົນທົ່ວໂລກກໍຮູ້ແລ້ວວ່າເພິ່ນເຮັດຈັ່ງໃດກັບປະຊາຊົນ. ປະຊາຊົນຄົນໃດ ທຸກຄົນ ຫຼາຍໆຄົນທີ່ວ່າຖືກ ແຕ່ວ່າບໍ່ໄດ້ອອກມາ ອັນຄືແບບນາງໝວຍ ມີແຕ່ວ່າການໄປເດັກນ້ອຍ ແລ້ວກໍຖືກເພິ່ນຈັບໄປ ໄດ້ຫຼາຍໃດ໋ທ່ານ ບໍ່ແມ່ນວ່າຄົນຄົນດຽວ. ສະນັ້ນນາງນີ້ນີ້ມີຄວາມສາມາດກ້າຂຶ້ນມາຄືແບບໃດ ເຮືອນລາວກໍຖືກຈົມລົງ ແຕ່ທຸກຄົນກໍຖືກຄືກັນ ເວົ້າເພື່ອໃຜກໍເພື່ອເບິດສູ່ຄົນ. ອັນນີ້ກໍຖືວ່າສິດສຽງໃຈກ້າອອກມາເວົ້າມາວ່າເນາະ ນ້ອງຄຳແພນ. ແມ່ນລະຍາເອື້ອຍເນາະ ນີ້ຄືປະເທດທີ່ເປັນຄອມມິວນິດ ປະຊາຊົນບໍ່ມີສິດ ບໍ່ມີສຽງຊິອອກຄວາມຄິດຄວາມເຫັນ. ຄັນອອກມາເວົ້າເລື່ອງການຖືກກະທົບກັບໄພທຳມະຊາດ ໄພນ້ຳຖ້ວມວ່າກັນໄປ ກະເປັນການວ່າເພິ່ນກະຍັດຍອກໃຫ້ວ່າ ເປັນການຕໍ່ຕ້ານພັກ ແລະ ລັດເນາະ. ເອົ້າ ເຂົາເວົ້າເລື່ອງຄວາມທຸກຄວາມຍາກ ເລື່ອງຕິຕຽນ ເລື່ອງຄວາມບົກຜ່ອງຂອງພັກ ແລະ ລັດ. ເອົ້າ ກໍປົກຄອງກັນມາຕັ້ງ 40 ກວ່າປີແຫຼະ ເປັນຫຍັງຈຶ່ງບໍ່ມີການກະກຽມ? ເປັນປະເທດໄດ້ຈັ່ງໃດບໍ່ມີການຕຽມພ້ອມ? ຊິເປັນຍົນຄືເພິ່ນວ່າແຫຼະ ຊິຝຶກອັນນັກບິນຈັກຄົນ ມັນແສນລຳບາກ ບໍ່ແມ່ນຂັບຂີ່ມ້າໄປ ເພິ່ນວ່າ. ຖືກຕ້ອງທ່ານ ແຕ່ວ່າພວກທ່ານນີ້ຢູ່ໄດ້ 40 ປີແລ້ວ ແລະ ເປັນຫຍັງຊິຝຶກຝົນນັກບິນຊິບໍ່ໄດ້? ພວກຂ້າວ່າມັນເປັນໄປບໍ່ໄດ້ ເພາະພວກທ່ານມີແຕ່ຄວາມຕົວະ ມັນບໍ່ມີຄວາມຈິງ ແລະ ພວກທ່ານກໍຮັບຄວາມຈິງບໍ່ໄດ້ເນາະ. ເຊີນຍາເອື້ອຍ. ເຈົ້າ ກະຢາກໃຫ້ເພິ່ນຮັບຄວາມຈິງຊະເນາະ ວ່າເພິ່ນບົກຜ່ອງ ຢ່າຊິໄປຕີໃສ່ລູກໃສ່ຫຼານຫັ້ນນະ. ຄັນເພິ່ນເກັ່ງຫັ້ນນະ ຍານາງທັງສອງ ຄັນເພິ່ນຢາກແກ້ຂ່າວຫັ້ນນະ ເພິ່ນເອົາໂດຣນບໍ ຫຼືເອົາອີ່ຫຍັງຫັ້ນນະ ໄປບິນທົ່ວນ້ຳຫັ້ນ ນ້ຳມັນມາແຕ່ໃສ? ໃຫ້ເພິ່ນຫາຂໍ້ມູນໂຕນັ້ນວ່າ ໂອ້ຍ ມາຖືກພີ່ນ້ອງປະຊາຊົນນີ້ບໍ່ໄດ້ໃດ໋. ກໍເຂົ້າກໍຈົນບໍ່ຍັງ ເຮືອນກໍບໍ່ຍັງ ໄຮ່ນາຕາກ້າກໍບໍ່ຍັງ ສັດສາວາສິ່ງກໍບໍ່ຍັງ ມັນເປັນຍ້ອນຫຍັງ? ອັນນັ້ນແມ່ນເພິ່ນເຮັດວຽກເພື່ອປະເທດຊາດໂຕນັ້ນ. ຄັນເພິ່ນເຮັດວຽກຄືເພິ່ນເຮັດກັບນາງໝວຍນີ້ ແມ່ນເພິ່ນເປັນຜະເດັດການ. ເຮົາຊິບອກເພິ່ນ ຜະເດັດການຂອງເພິ່ນໄປຢູ່ບໍ່ລອດດອກ ມັນເປັນໂລກລ້ອມຂາບເພິ່ນ ນຳມືເພິ່ນຂຸດຂຸມຝັງເພິ່ນເອງ ເພິ່ນຈະໄປບໍ່ລອດ. ບໍ່ແມ່ນມືເພິ່ນຖືປືນນະ ເພິ່ນຊິມາມີອຳນາດຢູ່ຕະຫຼອດຊົ່ວຟ້າກາລະນານໄດ້ບໍ່? ຖ້າເຮົາເບິ່ງໂລກທັງຫຼາຍທີ່ເຂົາ ມັນມີອຳນາດ ມັນຍັງລົບ ແລ້ວເພິ່ນຊິຢູ່ໃນລັກສະນະຈັ່ງຊັ້ນບໍ່? ອີກຢ່າງໜຶ່ງ ເພິ່ນຂົ່ມເຫງກໍມີແຕ່ຂົ່ມເຫງປະຊາຊົນລາວ ຕາດຳໆ ເຊື້ອຊາດດຽວກັນກັບເພິ່ນຫັ້ນນະ ເພິ່ນບໍ່ຄິດເຫັນບໍ່? ເບິດສະໄໝເພິ່ນ ລູກເພິ່ນເຂົາກໍຂົ່ມເຫງລູກເພິ່ນອີກ ເພິ່ນບໍ່ຮັກບໍ່ລູກຫຼານຂອງເພິ່ນ? ກໍຄືລູກຫຼານຂອງລາວຄືກັນ ເພິ່ນບໍ່ຮັກບໍ່? ອັນນັ້ນແຫຼະ ຈັ່ງເວົ້າແລ້ວເວົ້າອີກວ່າ ເລື່ອງສິດທິມະນຸດນີ້ສຳຄັນທີ່ສຸດ. ຖ້າມັນບໍ່ມີຢູ່ໃນສາຍເລືອດຂອງເຈົ້ານີ້ ເຈົ້າກໍເປັນຜະເດັດການ ຄື ສປປ ລາວ ຫັ້ນແຫຼະ ແອບແຝງຢູ່ກັບຄວາມທັນສະໄໝ ແຕ່ຈິດໃຈຊົ່ວຊ້າ ພວກນີ້ໄປບໍ່ຮອດໃສຫັ້ນນະ. ນຳມື້ນຳເຕີບໃຫຍ່ ລູກລາວຫຼານລາວບໍ່ແມ່ນກິນແກບ ມັນຕ້ອງຄິດໄດ້. ມັນມີໂຟນ ມັນມີອັນນັ້ນ ມັນຕ້ອງຄິດໄດ້. ເພິ່ນຈະຢູ່ບໍ່ຊ້າບໍ່ນານ ເຮົາກໍເບິ່ງເອົາ. ການຕໍ່ສູ້ດ້ານສິດທິມະນຸດນີ້ສຳຄັນທີ່ສຸດ. ແຕ່ຜູ້ເປັນແມ່ ຜູ້ຄູບາອາຈານ ລາງເທື່ອຫຼົງປາກຫຼົງເວົ້າໄປໃນທາງທີ່ບໍ່ຖືກ ລູກເຕົ້າຜູ້ທີ່ຟັງ ເຂົາກໍຍັງຕໍ່ສູ້ຄື ອັນນັ້ນບໍ່ຖືກໄດ໋ພໍ່ແມ່ເອີຍ. ນາຍຄູກໍຄືກັນ ຕໍ່ວ່ານາຍຄູ ອັນນັ້ນບໍ່ຖືກໄດ໋ ຍາເອື້ອຍຍາອ້າຍ ນາຍຄູອາຈານບໍ່ຖືກ. ຄັນນັກຮຽນວ່າບໍ່ຖືກ ຜູ້ເປັນພໍ່ເປັນແມ່ບໍ ຫຼືເປັນຄູບາອາຈານຕ້ອງຟັງ. ຄວາມຄິດຂອງລູກຫຼານນີ້ມັນເກີດຂຶ້ນມາ ມັນຕໍ່ວ່າເຮົານີ້ກໍໄດ້ ເອົາມາສຳມະນາກັນຕິ. ລູກຫຼານມັນຕໍ່ວ່າແນວນັ້ນບໍ່ຖືກ ລາງເທື່ອເຈົ້າເປັນຄົນຜິດ ລາງເທື່ອເຈົ້າເປັນຄົນຖືກ ມັນກະ ສະໝອງມັນສ່ຳກັນ ສະໝອງນີ້ມັນບໍ່ທົ່ວທໍ່ກຳປັ້ນນີ້ ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ຄວາມຄິດຄວາມອ່ານມັນມີ ໃຫ້ເພິ່ນປົງຊະເຖາະ ເລື່ອງອັນນ່າ ໂລກຂອງມັນປ່ຽນແປງ ໃຫ້ເພິ່ນປົງ ຢ່າຊິວ່າມີປືນ ມີກອງກຳລັງນະ ສະໜຸກແຕ່ຂົ່ມຂູ່ປະຊາຊົນເນາະ ກໍຢ່າບອກເພິ່ນຄືແນວນັ້ນ ຈັ່ງໃດກໍຄົນເຊື້ອຊາດດຽວກັນ ຢ່າຊິເຫັນແກ່ໂຕຫຼາຍ. ເຮົາເວົ້ານີ້ກໍບໍ່ມີຄວາມສົ້ມຄວາມເຄັມດອກ ຄືເພິ່ນເປັນໃນຄອບຄົວດຽວກັນນີ້ແຫຼະ ລູກຫຼານທາງບ້ານປາກບໍ່ໄດ້ ເວົ້າບໍ່ໄດ້ ເຮົາກໍເວົ້າຕ່າງ ຄືຄູ່ມື້ບໍ່ໃຫ້ເພິ່ນກຽດເພິ່ນຊັງເຮົາ ມີແຕ່ຄວາມປາດຖະໜາດີຕໍ່ກັນເນາະ. ກະຂໍ້ໃໝ່ກະອັນດຽວກັນ ກະບໍ່ໃຫ້ຕີກັນເດີວ່າ ໂອ້ຍ ລາຍການເຈົ້າກະລາວ ຂ້ອຍກະລາວນີ້ ເອົາແຕ່ຄວາມບົກຜ່ອງມາ ບໍ່ແມ່ນ ບົກຜ່ອງແລ້ວເຮົາຄວນແກ້ໄຂແນວໃດ ອັນນັ້ນແມ່ນແນວທາງຂອງເຮົາ ບໍ່ແມ່ນເຮົາວ່າ ໂອ້ຍ ພວກເຈົ້າຊົ່ວ ຊົ່ວກໍຊົ່ວ ບໍ່ແມ່ນ ພວກເຈົ້າບົກຜ່ອງແລ້ວ ພວກເຈົ້າຕ້ອງແກ້ໄຂແນວນັ້ນ ແນວນັ້ນ ແນວນັ້ນ ກໍແນະນຳໄປ ໃນຄືຄົນຄອບຄົວດຽວເນາະ. ຕໍ່ໄປກໍເລື່ອງເພິ່ນຊິຕ້ານການມະນຸດເນາະ ມັນມີຄືແນວໃດ ມັນຫຍຸ້ງມັນຍາກຢູ່ໃນເມືອງລາວ ການຕິດຢາເສບຕິດ ການທີ່ມອມເຫຼົ້າມອມຢາ ການທີ່ເອົາລູກເອົາຫຼານເຈັກຈີນ ຍົວະເອົາລູກຫຼານລາວໄປຂາຍ ວ່າເປັນລູກເປັນເມຍ ແລ້ວກໍໄປຂາຍ ມັນບໍ່ແມ່ນ ຫຼາຍຄົນກໍວ່າ ໂອ້ຍ ເອົາແຕ່ເລື່ອງເກົ່າ ບໍ່ແມ່ນເລື່ອງເກົ່າເດ້ ມັນມາໃໝ່ເລື້ອຍໆ ເລື້ອຍໆ ອັນເລື່ອງຂາຍນີ້ຫັ້ນນະ ເລື່ອງຂາຍຄົນລາວເຂົ້າຊ່ອງບໍ ເຂົ້າ ວ່າຊິເອົາໄປຮຽນ ວ່າຊິເອົາໄປເປັນເມຍເຈັກເມຍຈີນ ມັນມີມາຄູ່ມື້ຄູ່ມື້ຫັ້ນນະ ມັນຈັ່ງໄດ້ເອົາອອກມາໃຫ້ພີ່ນ້ອງຟັງອີກ ເລື່ອງເພິ່ນບໍ່ແກ້ໄຂ ຢາກໃຫ້ທ່ານເຕັກນິກສຽງເພິ່ນເອົາຮູບອອກເນາະ ໂລໂກ້ຂອງເພິ່ນມັນຄືແນວໃດ ໂລໂກ້ຂອງ ສປປ ລາວ ແລະ ອີກສອງຄລິບຕໍ່ໄປໃຫ້ທ່ານເປີດພ້ອມກັນໂລດ ມັນມີການມອມຢາຢູ່ໃນບົມໃນບາ ການມອມຢາຢູ່ໃນສະຖານທີ່ບັນເທີງ ກັບເລື່ອງຕົວະເອົາຍິງລາວໄປຂາຍໃນຈີນ ມັນເປັນຄືແນວໃດ ມັນສອງຄລິບຕໍ່ກັນ ຂ້າພະເຈົ້າຢາກໃຫ້ເຕັກນິກສຽງຫັ້ນເປີດສອງໂລດ ແຕ່ວ່າໂລໂກ້ນີ້ ໃຫ້ເອົາອອກມາໃຫ້ປະຊາຊົນລາວເບິ່ງ ໂລໂກ້ຂອງເພິ່ນເນາະ ຂອງລັດຖະບານ ສປປ ລາວ ເພິ່ນມີຄືແນວໃດ ຫັ້ນມັນແມ່ນໂລໂກ້ຂອງເພິ່ນ ລະຕໍ່ໄປແມ່ນເປີດສອງຄລິບຊ້ອນ ເຊີນທ່ານ. ເຈົ້າ ອັນນີ້ແຫຼະໂລໂກ້ເພິ່ນກໍມີ ປະຊາຮ່ວມໃຈຕ້ານໄພຄ້າມະນຸດ ເພິ່ນຊິຕ້ານໄດ້ບໍ່? ມັນສາມາດເກີດຂຶ້ນຢູ່ຄູ່ມື້ຄູ່ມື້ ອັນນີ້ເຮົາບໍ່ແມ່ນທັບຖົມເພິ່ນ ອັນນີ້ແຫຼະເພິ່ນເຮັດເພື່ອຕົວະສະຫະປະຊາຊາດວ່າ ພວກເຈົ້າເອົາເງິນທຶນເງິນຮອນໃຫ້ຂ້ອຍ ລະຂ້ອຍກໍເຮັດແລ້ວເດ້ ໂລໂກ້ຂ້ອຍກໍມີ ອົງການຂ້ອຍກໍມີ ຊິຕ້ານ ຄັນອົງການມີລະ ຄວາມປະພຶດຄືແນວໃດ? ຊິເອົາເງິນເຂົາໄປກິນຊື່ໆບໍ່? ຫຼືແນວໃດ? ລູກລາວຫຼານລາວຈັ່ງໄດ້ຮັບຄວາມເດືອດຮ້ອນຢູ່ບໍ່ຢຸດບໍ່ຢັ້ງ. ເຊີນຄລິບຕໍ່ໄປເນາະ. ກະຊັກຊ້າແດ່ ບໍ່ແມ່ນໂປຣເຟສຊັນນອລເນາະ ກະຂໍໂທດນຳພີ່ນຳນ້ອງ ເມື່ອໃດມີທຶນມີຮອນກະຊິດີກວ່ານີ້ອີກ ຄ່ອຍເປັນຄ່ອຍໄປຫັ້ນແຫຼະ ຄົນຜູ້ດຽວ ເຈົ້າ. ນະຄອນຫຼວງວຽງຈັນ ສ່ຽງທີ່ຈະຖືກມອມເຫຼົ້າ, ມອມຢາ ແລະ ຖືກລ່ວງເກີນທາງເພດ. ແລະ ເມື່ອຄືນວັນທີ 8 ກັນຍານີ້ ກໍມີແມ່ຍິງລາວສອງຄົນ ອາຍຸລະຫວ່າງ 20 ຫາ 22 ປີ ຖືກໝູ່ຜູ້ຊາຍທີ່ໄປທ່ຽວຮ້ານດຽວກັນນັ້ນ ວາງຢາໃສ່ຈອກເບຍ ເຮັດໃຫ້ເສຍຊີວິດໜຶ່ງຄົນ ແລະ ອີກຄົນໜຶ່ງອາການສາຫັດ. ດັ່ງເຈົ້າໜ້າທີ່ພາກສ່ວນປ້ອງກັນແມ່ຍິງ ແລະ ເດັກນ້ອຍນະຄອນຫຼວງວຽງຈັນ ກ່າວຕໍ່ RFA ໃນມື້ວັນທີ 23 ກັນຍານີ້ວ່າ: ກໍເປັນຕາອີ່ຕົນລາວເດ້ເນາະ ບໍ່ແນ່ໃຈວ່າມັນເກີດຫຍັງຂຶ້ນແທ້ຫັ້ນນະເນາະ ເຂົາເຈົ້າຍັງຢູ່ໃນຂັ້ນຕອນການສືບສວນຢູ່ເດ້ເນາະ ເລື່ອງນີ້ຫາກໄດ້ຍິນມາເລື້ອຍໆເນາະ ວ່າມັນມີເຫດການເກີດຂຶ້ນໃນຜັບນະ. ທ່ານກ່າວຕື່ມວ່າ ແມ່ຍິງສອງຄົນນີ້ເປັນຄົນໜ້າຕາດີ, ບ້ານຢູ່ນະຄອນຫຼວງວຽງຈັນ, ຜູ້ຕາຍຊື່ນາງ ຟ້າໃສ ພຸດທະວົງ. ຜູ້ມີອາການສາຫັດທີ່ໄປນຳກັນນັ້ນ ພີ່ນ້ອງຂອງນາງຂໍສະຫງວນຊື່. ປັດຈຸບັນເຈົ້າໜ້າທີ່ພາກສ່ວນກ່ຽວຂ້ອງກຳລັງດຳເນີນການເລື່ອງນີ້ຢູ່ ແລະ ທາງຕຳຫຼວດກໍກຳລັງຊອກຫາຄົນທີ່ມອມຢາພວກນາງມາລົງໂທດຕາມກົດໝາຍ, ຂະນະທີ່ຢູ່ໂຮງໝໍມິດຕະພາບ 150 ຕຽງທີ່ປິ່ນປົວແມ່ຍິງທັງສອງຄົນນັ້ນ ກຳລັງທຳການສັນນະສູດເບິ່ງວ່າ ສານທີ່ພວກນາງໄດ້ຮັບເປັນສານປະເພດໃດ. ເມື່ອໄດ້ຂໍ້ສະຫຼຸບແລ້ວກໍຈະມີການລາຍງານຜ່ານສື່ທາງການລາວ. ເລື່ອງການມອມເຫຼົ້າ ແລະ ມອມຢາຢູ່ນະຄອນຫຼວງວຽງຈັນ, ແມ່ຍິງເມືອງໄຊທານີທ່ານໜຶ່ງໃຫ້ຄຳເຫັນໃນມື້ດຽວກັນນີ້ວ່າ: ບບວ່າອັນໝູ່ຄູ່ກັນກໍເຕືອນກັນເອງຊີ້ນະ ວ່າອັນຕະລາຍເດີ ວ່າຖ້າຊິໄປຫຼິ້ນກາງຄືນຊີ້ ໂດຍສະເພາະຖ້າຊິໄປຜັບ ຫຼືໄປອີ່ຫຍັງຈັ່ງຊີ້ຫັ້ນນະເນາະ ອັນວ່າມັນຄ່ອນຂ້າງອັນຕະລາຍຈັ່ງຊີ້ຫັ້ນນະ ເພາະວ່າເຂົາເຈົ້າກໍບອກວ່າເຄີຍມີເລື່ອງແບບນີ້ເກີດຂຶ້ນຫັ້ນນະ ສ່ວນຫຼາຍເຮົາຈະມັກໄດ້ຍິນຈາກຜູ້ອື່ນຫຼາຍ. ທາງເຈົ້າໜ້າທີ່ຕ້ານການຄ້າມະນຸດນະຄອນຫຼວງວຽງຈັນທ່ານໜຶ່ງ ກໍໄດ້ໃຫ້ຄຳເຫັນວ່າ ບັນຫາການມອມເຫຼົ້າ ມອມຢາເປັນບັນຫາໃໝ່ໃນລາວ ແລະ ການກວດກາຕາມສະຖານບັນເທີງ ຕຳຫຼວດກໍເນັ້ນແຕ່ເລື່ອງການເປີດ ການປິດເກີນເວລາ, ບໍ່ໄດ້ກວດສອບເລື່ອງອື່ນ. ແຕ່ກ່ອນກໍບໍ່ເຄີຍໄດ້ຍິນຈັກເທື່ອນະ ແຕ່ວ່າດຽວນີ້ມັນກໍໂອ້ ໃນສັງຄົມກໍປ່ຽນໄປ. ສ່ວນຫຼາຍເພິ່ນເຫັນມີພວກຕຳຫຼວດມີສາຍລັບ ເຂົາເຈົ້າຈະມີສາຍລັບກວດຂອງເຂົາເຈົ້າ ແຕ່ວ່າເພິ່ນຫາບໍ່ໃຫ້ເປີດກາຍ 12 ໂມງເນາະ ເຂົາເຈົ້າກໍເຄັ່ງ ເພິ່ນຫາບໍ່ໃຫ້ເກີນໄປກາຍ 12 ໂມງ. ຕາມຂໍ້ມູນທີ່ທາງ RFA ໄດ້ຮັບຈາກແຫຼ່ງຂ່າວທີ່ເຊື່ອຖືໄດ້ເມື່ອປີກາຍ, ປະເພດຢາເສບຕິດທີ່ລະບາດໃນລາວ ໂດຍສະເພາະຢູ່ຕາມຜັບທີ່ໂດ່ງດັງໃນນະຄອນຫຼວງວຽງຈັນ ແມ່ນຢາບ້າ, ຢາໂຄເຄນ, ຢາອີ, ຢາໄອສ໌ ຊຶ່ງເຮັດໃຫ້ຊາວໜຸ່ມ ແລະ ຍິງສາວທີ່ໄປທ່ຽວ ສ່ຽງຕໍ່ການຖືກວາງຢາ, ຊຶ່ງພີ່ນ້ອງຂອງແຫຼ່ງຂ່າວນີ້ກໍເສຍຊີວິດຍ້ອນຖືກວາງຢາ ເມື່ອບໍ່ດົນຜ່ານມາ ຢູ່ນະຄອນຫຼວງວຽງຈັນ. RFA Channel 3. Lao. ອອກອາກາດຂອງລາຍການໃນພາກນີ້. ລຳດັບຕໍ່ໄປເຊີນທ່ານຟັງຂ່າວປະຈຳວັນ, ຈັດສະເໜີໂດຍ ອຸ່ນແກ້ວ ແລະ ມະນີຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຫົວຂໍ້ທີ່ພວກເຮົານຳສະເໜີທ່ານໃນມື້ນີ້ມີດັ່ງຕໍ່ໄປນີ້. ເຈົ້າໜ້າທີ່ຕຳຫຼວດຍັງບໍ່ອະນຸຍາດໃຫ້ຜູ້ໃດເຂົ້າຢ້ຽມນາງໝວຍ. ແຂວງຫົວພັນຍັງມີການລັກຕັດໄມ້ຕາມແນວຊາຍແດນລາວ-ຫວຽດນາມ. ນ້ຳງື່ມບົກແຫ້ງຫຼາຍຍ້ອນເຂື່ອນຫຼາຍແຫ່ງເລີ່ມຕັນນ້ຳເອົາໄວ້. ເດັກນ້ອຍແມ່ຍິງລາວຢູ່ເມືອງຄຳ ແຂວງຊຽງຂວາງ ຖືກຕົວະໄປຮຽນໜັງສືຢູ່ຈີນ ແລ້ວຖືກຂາຍເຂົ້າຊ່ອງໂສເພນີ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ບຸກຄົນທີ່ຮູ້ເລື່ອງກໍລະນີນາງໝວຍທ່ານໜຶ່ງໄດ້ກ່າວຕໍ່ເອເຊຍເສລີໃນວັນທີ 25 ກັນຍາວ່າ, ຈົນມາເຖິງປັດຈຸບັນ ເຈົ້າໜ້າທີ່ຕຳຫຼວດບໍ່ອະນຸຍາດໃຫ້ນາງໝວຍພົບບຸກຄົນພາຍນອກເທື່ອ, ບໍ່ວ່າຈະເປັນຍາດພີ່ນ້ອງ ຫຼື ໝູ່ຄູ່ຜູ້ທີ່ຈະເຂົ້າຢ້ຽມ. ນອກຈາກນີ້, ຫ້ອງການ ປກສ ແຂວງຈຳປາສັກຍັງບໍ່ທັນມີການເປີດເຜີຍຄວາມຄືບໜ້າຄະດີນາງໝວຍຢ່າງເປັນທາງການ, ຍ້ອນວ່າກຳລັງຢູ່ໃນການສືບສວນສອບສວນ ແລະ ຮວບຮວມຂໍ້ມູນຫຼັກຖານ. ດັ່ງເຈົ້າໜ້າທີ່ ປກສ ແຂວງຈຳປາສັກໄດ້ກ່າວວ່າ. ຢູ່ໃນເຮົານີ້ກໍບໍ່ທັນພ້ອມນະ, ເພິ່ນກໍຊິໄດ້ເຊີນໝົດແຫຼະ, ຢູ່ ບໍ່ທັນພ້ອມຂໍ້ມູນຫຍັງຕ່າງໆ. ປັດຈຸບັນ ເຈົ້າໜ້າທີ່ຍັງບໍ່ສາມາດໃຫ້ຄຳຕອບໄດ້ວ່າ ຈະມີການອະນຸຍາດໃຫ້ປະກັນຕົວໄດ້ຫຼືບໍ່, ດັ່ງທ່ານກ່າວຕື່ມອີກວ່າ. ຂາດເຂີນພາຫະນະ ແລະ ງົບປະມານ ເຮັດໃຫ້ປ່າໄມ້ຕາມແນວຊາຍແດນຖືກຄົນລັກຕັດ. ຄົນລາວກໍຖືກເຈົ້າໜ້າທີ່ຕຳຫຼວດຈັບໃສ່ຄຸກ ດຳເນີນຄະດີໃນຂໍ້ຫາຄ້າມະນຸດ ຍ້ອນໄດ້ຕົວະເດັກນ້ອຍແມ່ຍິງລາວວ່າໄປຮຽນໜັງສືຢູ່ຈີນ, ແຕ່ໃນຕົວຈິງແມ່ນຕົວະໄປຂາຍໃຫ້ຄົນຈີນ. ຄົນຈີນທີ່ຊື້ນາງມາຂາຍບໍລິການທາງເພດນັ້ນ ທາງຕຳຫຼວດຍັງຈັບບໍ່ທັນໄດ້, ທ່ານກ່າວ. ວ່າເຮັດໂສເພນີເນາະ, ຕຳຫຼວດລາວເຮົາກໍໄປຫຼິ້ນເດ້, ໄປຫຼິ້ນແລ້ວກໍສວຍໂອກາດຕໍ່ເນື່ອງ ເອົາອອກມາຊື້ຫັ້ນນະ, ທົນບໍ່ໄຫວຫັ້ນນະ. ມາດຽວນີ້ເຂົາກໍມາລາຍງານເຈົ້າໜ້າທີ່, ເຈົ້າໜ້າທີ່ກໍກຳລັງຊອກຈັບຢູ່, ດຽວນີ້ໄດ້ຜູ້ໜຶ່ງແລ້ວ, ຍັງຜູ້ໜຶ່ງໄດ້ລາວສູງ, ແລ້ວຄົນຈີນຍັງບໍ່ທັນໄດ້. ທ່ານກ່າວຕື່ມວ່າ ການໄປຈີນຂອງເດັກນ້ອຍແມ່ຍິງລາວຜູ້ນີ້ ແມ່ນຜູ້ເປັນພໍ່ແມ່ຍອມໃຫ້ໄປ ຍ້ອນວ່ານາງຫາກໍຈົບ ມ.7 ຈຶ່ງຢາກໃຫ້ໄປຮຽນຕໍ່ຢູ່ມະຫາວິທະຍາໄລຢູ່ຈີນ ໂດຍໃຫ້ເງິນນາງ 10 ປາຍລ້ານກີບ ເພື່ອໃຊ້ເປັນຄ່າຢູ່ຄ່າກິນໃນເບື້ອງຕົ້ນ. ແຕ່ຫຼັງຈາກໄປຮອດຈີນແລ້ວ ພໍ່ແມ່ກໍຕິດຕໍ່ນາງບໍ່ໄດ້ເລີຍ ຈົນກວ່າຕຳຫຼວດນຳເອົານາງກັບມາ.